ະບາຍດີທ່ານຜູ້ຊົມທີ່ເຄົາລົບ, ຕ້ອນຮັບເຂົ້າສູ່ລາຍການເສັ້ນທາງແຫ່ງສາມວັນປະຫວັດສາດ. ພົບກັບສຸນິຕາ ແລະ ທີມງານມີເດຍລາວໃນການໄລຟ໌ສົດເວລາ 12 ໂມງ ທີ່ລາຍການເສັ້ນທາງແຫ່ງສາມວັນປະຫວັດສາດໄດ້ອອກອາກາດໃຫ້ກັບທ່ານຜູ້ຊົມນັ້ນໄດ້ຮ່ວມມ່ວນຊື່ນ ແລະ ກໍຮັບຮູ້ເລື່ອງລາວໃນປະຫວັດສາດຂອງພວກເຮົາທີ່ໄດ້ມາແບ່ງປັນໂດຍຜ່ານທາງລາຍການຂອງພວກເຮົາເນາະ. ພົບກັນໃນມື້ນີ້ທ່ານຜູ້ຊົມ ເປັນມື້ວັນສຸກເນາະ ວັນທີ 7 ກຸມພາ. ເຊື່ອແນ່ວ່າຫຼາຍທ່ານກໍກຳລັງປະຕິບັດໜ້າທີ່ວຽກງານ, ບາງທ່ານກໍກຳລັງໄປຮັບປະທານອາຫານ ຫຼືວ່າບາງທ່ານກໍກຳລັງພັກຜ່ອນຢູ່ໃນປັດຈຸບັນນີ້ ກໍທັກທາຍກັນເຂົ້າມາເນາະ ຜ່ານລາຍການເສັ້ນທາງແຫ່ງສາມວັນປະຫວັດສາດຂອງພວກເຮົາ ທີ່ກຳລັງໄລຟ໌ສົດເນາະ ຜ່ານທາງເພຈມີເດຍລາວ. ສະນັ້ນທ່ານທີ່ກຳລັງຮັບຊົມຢູ່ໃສ ກໍທັກທາຍກັນເຂົ້າມາຜ່ານລາຍການຂອງພວກເຮົາໄດ້ເນາະ. ສະບາຍດີ ຢູ່ທາງແຂວງນີ້ເດີ ແຂວງນັ້ນເດີ ອາກາດເປັນແນວໃດແດ່ ກິນເຂົ້າແລ້ວບໍ່ເນາະ? ຕ້ອງການທັກທາຍກັນເຂົ້າມາ ເພື່ອແບ່ງປັນຂໍ້ມູນຂອງແຂວງຂອງທ່ານ ກ່ຽວກັບປັດຈຸບັນນີ້ກຳລັງມີບັນຍາກາດຕ້ອນຮັບບຸນສຳຄັນອັນໃດແດ່ ກໍທັກທາຍກັນເຂົ້າມາຜ່ານລາຍການຂອງພວກເຮົາໄດ້ເນາະທ່ານຜູ້ຊົມ. ສຳລັບລາຍການເສັ້ນທາງແຫ່ງສາມວັນປະຫວັດສາດມື້ນີ້ ພວກເຮົາຈະນຳສະເໜີຕໍ່ກັບທ່ານຜູ້ຊົມແມ່ນຕອນທີ 3 ທ່ານຜູ້ຊົມ. ຕອນທີ 3 ທີ່ພວກເຮົາຈະເວົ້າກ່ຽວກັບກອງປະຊຸມໃຫຍ່ຄັ້ງທີ 1 ຂອງພັກ ທີ່ຈັດຂຶ້ນໃນວັນທີ 22 ມີນາ ປີ 1955 ວັນທີ່ປະຫວັດສາດຖືກສ້າງຂຶ້ນ ເປັນຈຸດເລີ່ມຕົ້ນຂອງການນຳພາທີ່ເປັນເອກະພາບເພື່ອຊາດລາວທີ່ອິດສະຫຼະ. ຊຶ່ງກອງປະຊຸມຄັ້ງນີ້ຖືວ່າເປັນຈຸດເລີ່ມຕົ້ນຂອງພັກ ແລະ ເປັນຮາກຖານຂອງຂະບວນການປະຕິວັດທີ່ນຳໄປສູ່ຄວາມເປັນເອກະລາດຂອງລາວເຮົາ. ຊຶ່ງວ່າມື້ນີ້ພວກເຮົາຈະນຳພາທ່ານຜູ້ຊົມນັ້ນໄດ້ຍ້ອນເວລາກັບໄປທຳຄວາມເຂົ້າໃຈເຖິງຄວາມສຳຄັນຂອງເຫດການປະຫວັດສາດ ນັ້ນກໍຄືວັນສ້າງຕັ້ງພັກປະຊາຊົນປະຕິວັດລາວ ວັນທີ 22 ມີນາ ປີ 1955 ກັບກອງປະຊຸມໃຫຍ່ຄັ້ງທີ 1 ຂອງພັກ. ແລະ ກ່ອນທີ່ພວກເຮົາຈະໄປຮ່ວມຍ້ອນຮອຍປະຫວັດສາດ, ສຸນິຕາຂໍແຈ້ງລາຍຊື່ຜູ້ໂຊກດີກັນກ່ອນເນາະ. ຊຶ່ງຜູ້ໂຊກດີທີ່ໄດ້ຕອບຄຳຖາມໃນມື້ວານນີ້ ຜ່ານທາງເພຈຂອງພວກເຮົາ. ສະນັ້ນທີມງານຂຶ້ນຈໍເລີຍເນາະວ່າໃຜເປັນຜູ້ໂຊກດີທີ່ໄດ້ຮັບເສື້ອຍືດທີ່ສວຍງາມຈາກພວກເຮົາໄປ. ຂໍສະແດງຄວາມຍິນດີກັບສີ່ທ່ານ, ເຊິ່ງວ່າມີລາຍຊື່ເຟສບຸກປາກົດຢູ່ໃນໜ້າຈໍໃນປັດຈຸບັນນີ້ເນາະ. ຂໍສະແດງຄວາມຍິນດີນຳທີ່ທ່ານນັ້ນໄດ້ຮ່ວມແກ່ການຕອບຄຳຖາມ ແລ້ວກໍເປັນຜູ້ໂຊກດີທີ່ຕອບຖືກເນາະ. ຂໍສະແດງຄວາມຍິນດີກັບສີ່ທ່ານທີ່ມີຊື່ປາກົດຢູ່ໜ້າຈໍໃນປັດຈຸບັນນີ້. ຂໍໃຫ້ຕິດຕໍ່ມາທາງເມັສເຊັນເຈີຂອງເພຈມີເດຍລາວ ເພື່ອໃຫ້ທ່ານນັ້ນໄດ້ບອກທີ່ຢູ່ໃນການສົ່ງເສື້ອໄປໃຫ້ ໄປຮອດໄປເຖິງມືທ່ານເລີຍເນາະ. ສຳລັບທີ່ທ່ານນັ້ນເປັນຜູ້ໂຊກດີຕອບຖືກ ເສື້ອຍືດທີ່ທ່ານໄດ້ຮັບ ຢາກຈະບອກວ່າເປັນເສື້ອຍືດທີ່ບໍ່ມີຂາຍ, ເປັນເສື້ອຍືດທີ່ສັ່ງແບບພິເສດໃຫ້ກັບຜູ້ທີ່ໄດ້ຮ່ວມກິດຈະກຳພວກເຮົາ ແກ່ການຮ່ວມຖາມຕອບ ລຸ້ນຮັບລາງວັນມ່ວນຊື່ນໄປກັບລາຍການເສັ້ນທາງແຫ່ງສາມວັນປະຫວັດສາດ. ເສື້ອຂອງພວກເຮົາ ທ່ານຜູ້ຊົມສັງເກດເຫັນບໍ່ ຈະມີລາຍນາກພ້ອມເນາະ ຢູ່ໃນຜືນເສື້ອ ແລ້ວກໍເນື້ອແພແມ່ນດີຫຼາຍເນາະ ມີທຸກຂະໜາດທຸກໄຊ ສຳລັບຜູ້ໃດເປັນຜູ້ໂຊກດີທີ່ຕອບຄຳຖາມຖືກ ກໍສາມາດເລືອກໄຊໄດ້ເລີຍເນາະ ວ່າຈະໄດ້ໄຊໃດເນາະ. ສະນັ້ນຂໍສະແດງຄວາມຍິນດີນຳອີກຄັ້ງໜຶ່ງເດີ ຊົມເຊີຍ ຊົມເຊີຍ ສຳລັບຜູ້ທີ່ຕອບຄຳຖາມຖືກໃນລາຍການເສັ້ນທາງແຫ່ງສາມວັນປະຫວັດສາດ. ຢ້ຳຕື່ມວ່າຂໍໃຫ້ຕິດຕໍ່ບໍ່ກາຍວັນທີ 10 ກຸມພາ ເພື່ອຮັບເສື້ອຍືດຈາກພວກເຮົາໄປເນາະ. ຢູ່ຕ່າງແຂວງ ຫຼືວ່າຢູ່ຕ່າງປະເທດນີ້ ຕ້ອງໄດ້ລົມກັນຫຼັງໄມຕື່ມວ່າຈະສົ່ງໄປຄືແນວໃດເນາະ ຫຼືວ່າຝາກພີ່ນ້ອງໄວ້ຢູ່ທາງນີ້ບໍ່ເນາະ. ຖ້າວ່າທ່ານຢູ່ຕ່າງປະເທດກຳລັງຮັບຊົມລາຍການອອນລາຍຢູ່ໃນປັດຈຸບັນນີ້ ແລະ ມື້ນີ້ລາຍການຂອງພວກເຮົາຈະແຈກເສື້ອເຊັ່ນເກົ່າໃນຕອນທ້າຍຂອງລາຍການເນາະ. ເສື້ອຄືດັ່ງສຸນິຕານຸ່ງຢູ່ແບບນີ້ ອັນນີ້ເປັນໄຊ M ເນາະ ມີໄຊ M ເນາະ ອັນນີ້ແມ່ນຂະໜາດ M. ໃນຕອນທ້າຍພວກເຮົາຈະແຈກເສື້ອເນາະ ເປັນເສື້ອເສັ້ນທາງແຫ່ງສາມວັນປະຫວັດສາດ ເສື້ອໂປໂລຂອງພວກເຮົາ, ເຊິ່ງເສື້ອດັ່ງກ່າວກໍແມ່ນເພື່ອຄຳນັບຮັບຕ້ອນສາມວັນປະຫວັດສາດໃນປີນີ້ ທີ່ເປັນປາງບຸນໃຫຍ່ຂອງພວກເຮົາ, ນັ້ນກໍຄືວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ 22 ມີນາ ປີ 1955 ຫາ 22 ມີນາ ປີ 2025 ວັນສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວ ຫຼືວ່າວັນຊາດທີ 2 ທັນວາ ຄົບຮອບ 50 ປີ ກໍຄືວັນທີ 2 ທັນວາ ປີ 1975 ຫາວັນທີ 2 ທັນວາ ປີ 2025 ແລະ ສາມ ກໍແມ່ນວັນເກີດຂອງປະທານໄກສອນ ພົມວິຫານ ຜູ້ນຳທີ່ແສນເຄົາລົບຮັກຂອງປວງຊົນລາວທັງຊາດ. ສະນັ້ນ ເນື່ອງໃນໂອກາດວັນເກີດຂອງປະທານໄກສອນ ພົມວິຫານ ພວກເຮົາກໍແຈກເສື້ອໃຫ້ ເຊັ່ນດຽວກັນເນາະ ສຳລັບຜູ້ທີ່ໄດ້ຮ່ວມກິດຈະກຳນຳພວກເຮົາຕັ້ງແຕ່ມື້ນີ້ເປັນຕົ້ນໄປ. ເຊິ່ງປີນີ້ໝູນວຽນມາຄົບຮອບ 105 ປີ ສຳລັບວັນເກີດຂອງປະທານໄກສອນ ພົມວິຫານ ວັນທີ 13 ທັນວາ ປີ 1920 ຫາວັນທີ 13 ທັນວາ ປີ 2025 ນີ້. ແລະນີ້ກໍແມ່ນລາຍການເສັ້ນທາງແຫ່ງສາມວັນປະຫວັດສາດ ເພື່ອຍ້ອນຮອຍສາມວັນເຫດການປະຫວັດສາດຂອງຊາດລາວເຮົາ ທີ່ຈະມີການແຈກເສື້ອໃນຕອນທ້າຍໃຫ້ກັບທ່ານຜູ້ຊົມທີ່ວ່າໄດ້ຮ່ວມແກ່ການຫຼິ້ນເກມຕອບຄຳຖາມ, ແຕ່ວ່າພາຍໃຕ້ເງື່ອນໄຂເນາະ ສຸນິຕາຂໍເວົ້າເລື່ອງເງື່ອນໄຂກ່ອນ. ພຽງແຕ່ທ່ານກົດໄລ້ ຕອນນີ້ໄດ້ກົດໄລ້ແລ້ວບໍ່ເນາະ? ກົດໄລ້ເນາະ ກົດໄລ້ເພຈຂອງພວກເຮົາ ແລ້ວກໍກົດແຊເນາະ ກົດໄລ້ ກົດຕິດຕາມກ່ອນເນາະ ກົດໄລ້ ກົດຕິດຕາມ ແລ້ວກໍກົດແຊຢູ່ເທິງໜ້າເຟສບຸກຂອງທ່ານ. ສາມເງື່ອນໄຂນີ້ ທ່ານກໍແມ່ນມີສິດລຸ້ນຮັບເສື້ອນຳພວກເຮົາໄປເນາະ. ແຕ່ທ່ານຕ້ອງໄດ້ມີການແຄປໜ້າຈໍລົງທາງເມັດເຊັນເຈີຂອງເພຈ ເພື່ອສະແດງໃຫ້ພວກເຮົາຮູ້ວ່າທ່ານນັ້ນໄດ້ມີການຮ່ວມແຊເລື່ອງລາວປະຫວັດສາດເນາະ ຮ່ວມແລກປ່ຽນ ຮ່ວມໃນການແຊຂໍ້ມູນທີ່ດີໆ ໃຫ້ກັບທ່ານຜູ້ຊົມຫຼາຍໆທ່ານນັ້ນໄດ້ຮັບຊົມໄປພ້ອມໆກັນ ກ່ຽວກັບເລື່ອງລາວຂອງຊາດລາວເຮົາ ເສັ້ນທາງແຫ່ງສາມວັນປະຫວັດສາດ ມີອະດີດເນາະ ຈຶ່ງມີປັດຈຸບັນ ມີພວກເພິ່ນຈຶ່ງມີພວກເຮົາ ມີບັນພະບຸລຸດຂອງພວກເຮົາຜູ້ທີ່ເສຍສະຫຼະເພື່ອປະເທດຊາດ ພວກເຮົາຈຶ່ງໄດ້ຢູ່ເຢັນເປັນສຸກເນາະ ໃນປັດຈຸບັນນີ້ ປະເທດຊາດຂອງພວກເຮົາໃນປັດຈຸບັນ ໂດຍສະເພາະກໍແມ່ນພາຍໃຕ້ການນຳພາຂອງພັກປະຊາຊົນປະຕິວັດລາວ ໄດ້ນຳພາຊີ້ນຳແກ່ການສ້າງສາພັດທະນາບ້ານເມືອງ. ສະນັ້ນພວກເຮົາເປັນຮຸ່ນສືບທອດ ຕ້ອງໄດ້ຮ່ຳຮຽນເອົາບົດຮຽນສິນທຳປະຕິວັດຂອງບັນພະບຸລຸດພວກເຮົາທີ່ໄດ້ສ້າງໄວ້ໃນໜ້າປະຫວັດສາດ ກໍແມ່ນກອງປະຊຸມໃຫຍ່ຄັ້ງທີ 1 ຂອງພັກ ທີ່ໄດ້ສ້າງຕັ້ງຂຶ້ນໃນວັນທີ 22 ມີນາ ປີ 1955 ເຊິ່ງເປັນຕອນທີ 3 ໃນມື້ນີ້ທີ່ພວກເຮົາຈະໄດ້ມານຳສະເໜີຂໍ້ມູນໃຫ້ກັບທ່ານຜູ້ຊົມນັ້ນໄດ້ຮັບຟັງຮັບຊົມໄປພ້ອມກັນ ແລະ ຄຳຕອບກໍແມ່ນຢູ່ໃນເນື້ອໃນນີ້ເນາະ ຄຳຕອບຢູ່ໃນເນື້ອໃນທີ່ສຸນິຕາຈະນຳສະເໜີໄປນີ້. ສະນັ້ນຕ້ອງໄດ້ຈົດຈຳຂໍ້ມູນໄວ້ໃຫ້ດີ ແລ້ວຮ່ວມມ່ວນຊື່ນໃນຕອນທ້າຍຂອງລາຍການ. ເອົາລະ ພວກເຮົາມາເຂົ້າຂໍ້ມູນນຳກັນເລີຍທ່ານຜູ້ຊົມ. ເຊິ່ງຕອນທີ 3 ມື້ນີ້ທີ່ມາເວົ້າເນາະ ຈະມາເວົ້າກ່ຽວກັບກອງປະຊຸມໃຫຍ່ຄັ້ງທີ 1 ຂອງພັກ ທີ່ໄດ້ຖືກຈັດຂຶ້ນໃນວັນທີ 22 ມີນາ ປີ 1955. ຄືດັ່ງບັນດາທ່ານໄດ້ຮັບຊາບ, ກ່ອນທີ່ຈະຮອດວັນທີ 22 ມີນາ ປີ 1955 ປະເທດເຮົາແມ່ນຢູ່ໃຕ້ການປົກຄອງຂອງຝຣັ່ງ, ແຕ່ດ້ວຍຄວາມຮັກຊາດ, ກຳມະກອນ ແລະ ປະຊາຊົນລາວຈຳນວນຫຼວງຫຼາຍໄດ້ພ້ອມກັນລຸກຮືຂຶ້ນຕໍ່ສູ້. ມາຮອດວັນທີ 22 ມີນາ ປີ 1955 ກອງປະຊຸມໃຫຍ່ພັກປະຊາຊົນປະຕິວັດລາວ ຈຶ່ງໄດ້ໄຂຂຶ້ນຢູ່ທີ່ບ້ານນາແມວ ເມືອງວຽງໄຊ ແຂວງຫົວພັນ. ຢ້ຳກັນຕື່ມ, ກອງປະຊຸມໃຫຍ່ພັກປະຊາຊົນປະຕິວັດລາວຄັ້ງທີ 1 ແມ່ນໄດ້ໄຂຂຶ້ນຢູ່ທີ່ບ້ານນາແມວເນາະ, ບ້ານນາແມວ ເມືອງວຽງໄຊ ແຂວງຫົວພັນ ໂດຍເອີ້ນຊື່ວ່າພັກປະຊາຊົນລາວ. ປະທານໄກສອນ ພົມວິຫານ ໄດ້ຖືກເລືອກຕັ້ງເປັນເລຂາຄະນະຊີ້ນຳສູນກາງ ຫຼືວ່າເປັນເລຂາທິການໃຫຍ່. ທ່ານຜູ້ຊົມ, ຢ້ຳຂໍ້ຄວາມນີ້ຕື່ມເນາະວ່າ ປະທານໄກສອນ ພົມວິຫານ ໄດ້ຖືກເລືອກຕັ້ງເປັນເລຂາຄະນະຊີ້ນຳສູນກາງ, ເລຂາທິການໃຫຍ່ເນາະ, ຖືວ່າເປັນເລຂາທິການໃຫຍ່ ໄດ້ຖືກເລືອກ ຫຼືວ່າເປັນປະທານພັກເນາະ, ພ້ອມທັງໄດ້ມີການວາງແຜນດຳເນີນງານຂອງພັກ 12 ຂໍ້ ຖືກຮັບຮອງໃນກອງປະຊຸມໃຫຍ່ຄັ້ງທີ 1 ຂອງພັກ ໃນວັນທີ 22 ມີນາ ປີ 1955 ເປັນໂຄງການເມືອງສະບັບທຳອິດ ເພື່ອແນໃສ່ເຮັດລ່ອນໜ້າທີ່ຂອງພັກເນາະ, ເພື່ອແນໃສ່ເຮັດລ່ອນໜ້າທີ່ຂອງພັກໃນໄລຍະໃໝ່ ໄດ້ກາຍເປັນແນວທາງກູ້ຊາດ ຕ້ານຈັກກະພັດຜູ້ຮຸກຮານ. ພັກໄດ້ນຳພາປຸກລະດົມປະຊາຊົນເຮົາດຳເນີນການຕໍ່ສູ້ ຍາດເອົາໄຊຊະນະນັບມື້ນັບໃຫຍ່ຫຼວງ, ສາມາດເຕົ້າໂຮມຄວາມສາມັກຄີທົ່ວປວງຊົນ, ສູ້ຊົນເຮັດສຳເລັດພາລະກິດປົດປ່ອຍຊາດ, ເຮັດໃຫ້ປະເທດລາວເປັນປະເທດສັນຕິພາບ, ເອກະລາດ, ປະຊາທິປະໄຕ, ເອກະພາບ, ວັດທະນາຖາວອນ. ການສ້າງຕັ້ງພັກປະຊາຊົນລາວກັບການວາງນະໂຍບາຍແຜນດຳເນີນງານ 12 ຂໍ້ທີ່ກ່າວມານັ້ນ ແມ່ນມີຄວາມສຳຄັນຫຼາຍທ່ານຜູ້ຊົມ, ເພາະມັນໄດ້ກຳນົດທິດທາງບາດກ້າວອັນຈະແຈ້ງໃນພາລະກິດປະຕິວັດ. ພັກໄດ້ເດີນຕາມເສັ້ນທາງຂອງລັດທິມາກເລນິນ. ຢ້ຳຕື່ມເນາະ, ພັກໄດ້ເດີນຕາມເສັ້ນທາງຂອງລັດທິມາກເລນິນ ເປັນຕົວແທນຂອງຊົນຊັ້ນກຳມະກອນ ແລະ ຊາວຜູ້ອອກແຮງງານທີ່ແທ້ຈິງ. ພັກຖືເອົາການຮັບໃຊ້ຊາດ, ຮັບໃຊ້ປະຊາຊົນ ເປັນທິດນຳພື້ນຖານໃນການເຄື່ອນໄຫວຂອງຕົນ. ປະທານໄກສອນ ພົມວິຫານ ໄດ້ຢືນຢັນແຕ່ຫົວທີວ່າ ພັກເຮົາໄດ້ກຳເນີດເກີດຂຶ້ນໂດຍການປະສານສົມທົບລະຫວ່າງລັດທິມາກເລນິນກັບລັດທິຮັກຊາດອັນແທ້ຈິງ ແລະ ລັດທິສາກົນກຳມາຊີບອັນຜ່ອງໃສ. ພາຍຫຼັງພັກປະຊາຊົນລາວໄດ້ຮັບການສ້າງຕັ້ງຂຶ້ນ, ກໍໄດ້ປະເຊີນໜ້າກັບຈັກກະພັດອາເມລິກາ. ພັກເຮົາຕ້ອງໄດ້ແບກຫາບເອົາພາລະກຳອັນໜັກໜ່ວງ ເພື່ອນຳພາຊີ້ນຳປວງຊົນລາວທັງຊາດ ຕໍ່ສູ້ຕ້ານການຮຸກຮານຂອງຈັກກະພັດ ແລະ ລູກມືປະຕິການຂາຍຊາດຢ່າງດຸເດືອດຂ້ຽວຂາດ. ດ້ວຍການວາງແນວທາງການເມືອງ ແລະ ການທະຫານອັນຖືກຕ້ອງ, ພັກເຮົາໄດ້ລະດົມກຳລັງແຮງຂອງທັງໝົດຊາດ, ສົມທົບກັບກຳລັງແຮງແຫ່ງກ້ອນກຳລັງຮ່ວມສຳພັນສູ້ຮົບລະຫວ່າງປະຊາຊົນສາມປະເທດ ລາວ, ຫວຽດນາມ ແລະ ກຳປູເຈຍ ແລະ ກຳລັງແຮງຂອງຍຸກສະໄໝຜາບແພ້ຍຸດທະສາດ, ຍຸດທະວິທີຂອງຈັກກະພັດອາເມລິກາ. ແລະ ນີ້ກໍແມ່ນເນື້ອໃນຂອງຕອນທີ 3 ທີ່ນຳສະເໜີຕໍ່ກັບທ່ານ. ສ່ວນວ່າຕອນຕໍ່ໄປ ພວກເຮົາຈະນຳສະເໜີກ່ຽວກັບການນຳພາຕໍ່ສູ້ເດັດດ່ຽວປົກປັກຮັກສາສອງແຂວງເຕົ້າໂຮມ, ນັ້ນກໍຄືແຂວງຫົວພັນ ແລະ ແຂວງຜົ້ງສາລີ ຂອງພັກໃນໄລຍະປີ 1955 ຫາປີ 1958 ມານຳສະເໜີຕໍ່ກັບທ່ານໃນວັນຈັນໜ້າເນາະ ສຳລັບຕອນຕໍ່ໄປ. ສຳລັບຕອນນີ້ທ່ານຜູ້ຊົມ ມາເຖິງໄລຍະເວລາຂອງການແຈກເສື້ອ ຄືດັ່ງທຸກຄົນລໍຄອຍ. ດຽວນີ້ພວກເຮົາຍັງມີເວລາໃນການແຈກເສື້ອຢູ່ອີກປະມານ 10 ນາທີເນາະ ໃນການແຈກເສື້ອ. ມາເບິ່ງຄຳຖາມຂອງພວກເຮົາ ກະກຽມແລ້ວເນາະທີມງານ ເພື່ອຈະໄດ້ຂຶ້ນຄຳຖາມໃຫ້ກັບທ່ານຜູ້ຊົມນັ້ນໄດ້ຕິດຕາມໄປນຳກັນວ່າ ມື້ນີ້ພວກເຮົາຈະຖາມຄຳຖາມຫຍັງ ແລ້ວກໍລຸ້ນຮັບເສື້ອຍືດຈາກພວກເຮົາໄປເນາະ. ເວລາຂອງການລໍຄອຍເພື່ອລຸ້ນຮັບເສື້ອຂອງພວກເຮົາກັບຄຳຖາມທີໜຶ່ງທີ່ມີຄື ກອງປະຊຸມໃຫຍ່ຄັ້ງທີໜຶ່ງຂອງພັກໄດ້ໄຂຂຶ້ນຢູ່ບ້ານໃດ, ເມືອງໃດ ແລະ ແຂວງໃດ? ຢ້ຳຕື່ມ, ກອງປະຊຸມໃຫຍ່ຄັ້ງທີໜຶ່ງຂອງພັກໄດ້ໄຂຂຶ້ນຢູ່ບ້ານໃດ, ເມືອງໃດ, ແຂວງໃດເນາະ? ໃຫ້ຕອບກັນເຂົ້າມາເລີຍໃນປັດຈຸບັນນີ້ເນາະ. ສຳລັບຜູ້ຕອບຖືກແມ່ນຈະໄດ້ຮັບເສື້ອຍືດ 70 ປີຂອງພວກເຮົາໄປໃນປັດຈຸບັນ ທີ່ທາງລາຍການຂອງພວກເຮົາກຳລັງອອກອາກາດຢູ່. ມາເບິ່ງຂໍ້ຄວາມນຳກັນເນາະວ່າ ມີຜູ້ໃດຕອບຖືກແລ້ວບໍ່ເນາະ? ມີຜູ້ໃດຕອບຖືກແລ້ວບໍ່? ທັກທາຍກັນເຂົ້າມາໃນລາຍການໄດ້ ແລ້ວກໍຮ່ວມຕອບຄຳຖາມ, ຮ່ວມລຸ້ນຮັບເສື້ອຈາກທາງລາຍການພວກເຮົາໄປເນາະ. ທີມງານກວດເບິ່ງຊ່ວຍນຳກັນຕື່ມເນາະ ວ່າມີຜູ້ຕອບເຂົ້າມາແລ້ວຕອບຖືກແລ້ວບໍ່ເນາະ. ຄຳຖາມເນັ້ນຕື່ມ, ກອງປະຊຸມໃຫຍ່ຄັ້ງທີໜຶ່ງຂອງພັກໄດ້ໄຂຂຶ້ນຢູ່ບ້ານໃດ, ເມືອງໃດ ແລະ ແຂວງໃດເນາະ? ໃຫ້ຂໍ້ມູນໜ້ອຍໜຶ່ງ ແມ່ນຢູ່ທາງພາກເໜືອ. ຜູ້ໃດທີ່ວ່າຮັບຟັງເນື້ອໃນຂໍ້ມູນຈາກທາງລາຍການກໍຈະຮູ້ເນາະ ແລ້ວກໍມີຄົນຕອບກັນເຂົ້າມາແລ້ວ ແລ້ວກໍຮູ້ສຶກວ່າຈະເປັນຄຳຕອບທີ່ຕ້ອງລຸ້ນນຳກັນວ່າເປັນຄຳຕອບທີ່ຖືກບໍ່ເນາະ. ໃນລາຍການອີກຈັກໜ້ອຍ ພາຍຫຼັງທີ່ທຸກຄົນນັ້ນໄດ້ຮ່ວມຕອບຄຳຖາມແລ້ວ ແລ້ວກໍເບິ່ງເວລາຂອງພວກເຮົາ ທີ່ໃຫ້ທຸກຄົນນັ້ນໄດ້ຮ່ວມມ່ວນຊື່ນແກ່ການຕອບຄຳຖາມປະມານ 5 ນາທີ. ໃນໄລຍະ 5 ນາທີ ມີຄົນຕອບຖືກແລ້ວ ພວກເຮົາກໍຈະໄປຄຳຖາມໃໝ່ເລີຍເນາະ, ໄປຄຳຖາມໃໝ່ເລີຍເນາະ. ຢ້ຳຕື່ມ, ຄຳຖາມຂອງພວກເຮົາກໍຄື ກອງປະຊຸມໃຫຍ່ຄັ້ງທີໜຶ່ງຂອງພັກໄດ້ໄຂຂຶ້ນຢູ່ທີ່ບ້ານໃດ, ເມືອງໃດ ແລະ ແຂວງໃດເນາະ? ກອງປະຊຸມໃຫຍ່ຂອງພັກ ມີຄົນຕອບມາແລ້ວເນາະ. ຕອບກັນເຂົ້າມາເລີຍ. ຕອບກັນເຂົ້າມາເລີຍເນາະ. ກອງປະຊຸມໃຫຍ່ຂອງພັກຕັ້ງຢູ່ ຄັ້ງທີໜຶ່ງເນາະ ແມ່ນໄຂຂຶ້ນເນາະ ບໍ່ແມ່ນຕັ້ງຢູ່. ກອງປະຊຸມໃຫຍ່ຄັ້ງທີໜຶ່ງຂອງພັກໄຂຂຶ້ນຢູ່ທີ່ບ້ານໃດ, ເມືອງໃດ ແລະ ແຂວງໃດເນາະ? ຮູ້ສຶກວ່າແອດມິນມີເດຍລາວໄດ້ພິມຂໍ້ມູນເຂົ້າໄປໃນການໄລຟ໌ສົດໃນປັດຈຸບັນນີ້. ສະນັ້ນຮ່ວມມ່ວນຊື່ນກັນເລີຍເນາະ. ຮ່ວມມ່ວນຊື່ນກັນ ພຽງແຕ່ທ່ານຮ່ວມຕອບຄຳຖາມໄດ້ເນາະ, ຮ່ວມຕອບຄຳຖາມໄດ້ໃນປັດຈຸບັນນີ້ເລີຍເນາະ ໃນລາຍການເສັ້ນທາງແຫ່ງສາມວັນປະຫວັດສາດທີ່ທຸກຄົນກຳລັງຮັບຊົມຢູ່ໃນປັດຈຸບັນນີ້. ພຽງແຕ່ທ່ານຮ່ວມມ່ວນຊື່ນນຳພວກເຮົາ ລຸ້ນຮັບເສື້ອຍືດ ເສື້ອໂປໂລ ເສື້ອໂປໂລຈາກລາຍການຂອງພວກເຮົາ. ຕອບກັນເຂົ້າມາໄດ້ໃນປັດຈຸບັນນີ້ເນາະ, ຕອບກັນເຂົ້າມາໄດ້. ດຽວນີ້ມີພຽງແຕ່ໜຶ່ງຄົນທີ່ຕອບເຂົ້າມາເນາະ. ແລ້ວກໍມີສອງຄົນນຳກັນເຂົ້າມາແລ້ວ. ຜູ້ໃດທີ່ຢາກໄດ້ເສື້ອທີ່ງາມໆ ທີ່ວ່າເປັນເສື້ອໂປໂລສັ່ງອອກແບບພິເສດເນາະ 70 ປີ, ຢູ່ທາງດ້ານຊ້າຍເອິກຂອງເສື້ອ, ທາງດ້ານຊ້າຍຂອງເສື້ອຈະມີໂລໂກ້ 70 ປີເນາະ, ວັນສ້າງຕັ້ງພັກປະຊາຊົນປະຕິວັດລາວປີ 2025 ພໍດີຄົບຮອບ 70 ປີ. ແລ້ວກໍເນື້ອແພແມ່ນນຸ່ງນຸ້ມດີເນາະ, ນຸ້ມດີ ແລ້ວກໍລຽບ ງາມເນາະ ຢາກຈະບອກວ່າເນື້ອແພງາມ ແລ້ວກໍໂຕຂອງເສື້ອຈະມີຮູບລາຍນາກເນາະ ຮູບລາຍນາກ. ຂອບໃຈສຳລັບຜູ້ທີ່ໄດ້ຮ່ວມຕອບຄຳຖາມ ຕອບກັນເຂົ້າມາຫຼາຍໆ ເພື່ອລຸ້ນຮັບເສື້ອຂອງພວກເຮົາເນາະ. ແລະ ໃນນີ້ແມ່ນມີຄົນທີ່ຕອບຖືກແລ້ວເນາະທີມງານ ມີຄົນທີ່ຕອບຖືກແລ້ວ. ພວກເຮົາລໍຖ້າອີກໜ້ອຍໜຶ່ງ ເພື່ອຈະຮູ້ວ່າມີໃຜຢາກຈະໄດ້ເສື້ອເພື່ອຮ່ວມຫຼິ້ນເກມໃນການຕອບຄຳຖາມນຳພວກເຮົາ ຮັບເສື້ອຍືດຈາກທາງລາຍການເສັ້ນທາງແຫ່ງສາມັນປະຫວັດສາດເນາະ. ໄປຂໍ້ສອງເລີຍເນາະ. ໄປຄຳຖາມທີສອງເລີຍ. ຄຳຖາມທີໜຶ່ງຖືວ່າຜ່ານໄປແລ້ວ ແລ້ວພວກເຮົາກໍແມ່ນໄດ້ຜູ້ໂຊກດີແລ້ວເນາະ ໄດ້ຜູ້ໂຊກດີແລ້ວ ເພາະວ່າມີຄົນທີ່ຕອບຖືກແລ້ວ. ມື້ນີ້ພວກເຮົາແຈກແຕ່ສີ່ຜືນເນາະ ບໍ່ໄດ້ແຈກແບບ ມັນມີຈຳນວນຈຳກັດ ສະນັ້ນບໍ່ໄດ້ແຈກຫຼາຍເນາະ ແຈກສີ່ຜືນ ສີ່ຜືນນີ້ກໍຫຼາຍຢູ່ເນາະ. ແຈກສີ່ຜືນ. ມາເຖິງຄຳຖາມທີສອງ ຄຳຖາມທີສອງ ຂໍຖາມທ່ານຜູ້ຊົມວ່າ ແມ່ນໃຜໄດ້ຖືກເລືອກຕັ້ງເປັນເລຂາຄະນະຊີ້ນຳສູນກາງເນາະ? ແມ່ນໃຜໄດ້ຖືກເລືອກຕັ້ງເປັນເລຂາຄະນະຊີ້ນຳສູນກາງພັກ ຫຼືວ່າເປັນເລຂາທິການໃຫຍ່ໃນປັດຈຸບັນເນາະ? ພຽງແຕ່ທ່ານພິມຊື່ເລີຍວ່າແມ່ນທ່ານໃດເນາະ ແມ່ນທ່ານໃດເນາະ? ແມ່ນໃຜທີ່ຖືກເລືອກຕັ້ງໃຫ້ເປັນເລຂາຄະນະຊີ້ນຳສູນກາງ ຫຼືວ່າເປັນເລຂາທິການໃຫຍ່ຂອງພັກ? ສະນັ້ນພິມຊື່ເຂົ້າມາເລີຍເນາະ. ສຳລັບຜູ້ທີ່ກຳລັງຮັບຊົມຢູ່ໃນປັດຈຸບັນນີ້ ຜ່ານທາງເຟສບຸກ ເພຈມີເດຍລາວ ທີ່ກຳລັງອອກອາກາດສົດໃນລາຍການເສັ້ນທາງແຫ່ງສາມັນປະຫວັດສາດ ເປັນລາຍການອອນລາຍທີ່ພວກເຮົາອອກອາກາດວັນຈັນ, ວັນພຸດ, ວັນສຸກ ເພື່ອຍ້ອນຮອຍເຫດການປະຫວັດສາດທີ່ສຳຄັນຂອງຊາດພວກເຮົາ ສູ່ປວງຊົນລາວທັງຊາດ, ສູ່ບັນດາອະນຸຊົນ, ເຍົາວະຊົນ, ຊາວໜຸ່ມ ໄດ້ຮັບຮູ້ມູນເຊື້ອອັນດີງາມຂອງພັກພວກເຮົາ ແລະ ທີ່ສຳຄັນກໍແມ່ນພ້ອມກັນຜັນຂະຫຍາຍດ້ານຕັ້ງໜ້າ, ພ້ອມກັນສ້າງສາ ແລະ ພັດທະນາ, ທີ່ສຳຄັນກໍແມ່ນເຂົ້າໃຈປະຫວັດສາດຂອງພວກເຮົາ ແລ້ວກໍພ້ອມກັນທີ່ນຳເອົາມູນເຊື້ອອັນດີງາມນັ້ນມາປະຍຸກໃຊ້ໃນການປະຕິບັດໜ້າທີ່ວຽກງານຂອງພວກເຮົາ ໃຫ້ເຕີບໃຫຍ່, ໃຫ້ເຂັ້ມແຂງ ແລ້ວກໍໃຫ້ໄດ້ຮັບຜົນປະໂຫຍດຫຼາຍທີ່ສຸດ. ທ່ານຜູ້ຊົມທີ່ເຄົາລົບ, ປັດຈຸບັນນີ້ມີຄົນຕອບກັນເຂົ້າມາແລ້ວເນາະ ແລ້ວກໍມີຜູ້ເກົ່າແດ່ ຜູ້ໃໝ່ແດ່ ປະປົນກັນໄປ ປົນກັນໄປ. ສະນັ້ນພິມກັນເຂົ້າມາເລີຍ ແລ້ວກໍມີຄົນທີ່ຕອບຖືກເນາະ ມີຄົນທີ່ຕອບຖືກແລ້ວ. ທ່ານໃດທີ່ຢາກຈະຮ່ວມມ່ວນຊື່ນນຳພວກເຮົາ ແລ້ວກໍລຸ້ນຮັບເສື້ອ ກໍພິມກັນເຂົ້າມາຕື່ມໄດ້ ເນື່ອງຈາກວ່າມີຜູ້ເກົ່າທີ່ຕອບຖືກທັງສອງຄຳຖາມ ພວກເຮົາກໍຈະໃຫ້ພຽງແຕ່ໂຕດຽວເນາະ. ເມື່ອທ່ານເປັນຜູ້ທີ່ຕອບຖືກແລ້ວ ກໍຈະໄດ້ແຕ່ໂຕດຽວ ເພື່ອໂຕອື່ນໄປໃຫ້ຄົນອື່ນ. ທ່ານໃດທີ່ວ່າຢູ່ຕ່າງແຂວງກຳລັງຮັບຊົມຢູ່ ກໍເບີກບານມ່ວນຊື່ນກັບການຖາມຕອບກັບເນື້ອໃນທີ່ສຸນິຕາໄດ້ນຳສະເໜີໄປເນາະ ເປັນຕອນທີສາມທີ່ພວກເຮົາໄດ້ເວົ້າກ່ຽວກັບກອງປະຊຸມໃຫຍ່ຄັ້ງທີໜຶ່ງຂອງພັກປະຊາຊົນປະຕິວັດລາວ ທີ່ໄດ້ໄຂຂຶ້ນໃນວັນທີ 22 ມີນາ ປີ 1955 ເບື້ອງຕົ້ນກໍໃສ່ຊື່ວ່າພັກປະຊາຊົນລາວເນາະທ່ານຜູ້ຊົມ. ສະນັ້ນ ປັດຈຸບັນນີ້ພວກເຮົາກໍຢູ່ໃນໄລຍະຂອງການຮ່ວມຖາມຕອບ ເພື່ອຢາກຈະຮູ້ວ່າທ່ານຜູ້ຊົມນັ້ນໄດ້ຕິດຕາມຮັບຊົມລາຍການຂອງພວກເຮົາຕັ້ງແຕ່ຕົ້ນມາ ແລ້ວກໍຮັບຮູ້ຂໍ້ມູນຂ່າວສານຄືແນວໃດແດ່ ດ້ວຍການຫຼິ້ນເກມແຈກເສື້ອຢູ່ໃນຕອນທ້າຍຂອງລາຍການນີ້. ແລ້ວກໍມີຄົນທີ່ຕອບເຂົ້າມາຖືກຕ້ອງແລ້ວ. ສະນັ້ນ ເວລາຂອງພວກເຮົາກໍແມ່ນໃກ້ຈະໝົດລົງແລ້ວ. ພວກເຮົາຂໍອະນຸຍາດປິດການຕອບຄຳຖາມເລີຍເນາະ. ພວກເຮົາກໍຈະເລືອກເອົາຜູ້ທີ່ຕອບຖືກ, ຕອບໄວ ເປັນຜູ້ໂຊກດີໃນລາຍການ ແລ້ວກໍຈະແຈ້ງລາຍຊື່ໃຫ້ກັບທ່ານຜູ້ຊົມນັ້ນໄດ້ຮັບຊາບໃນມື້ອື່ນເນາະ ໂດຍຜ່ານທາງເພຈມີເດຍລາວ ໃຫ້ຕິດຕາມເບິ່ງວ່າມີທ່ານບໍ່ເປັນຜູ້ໂຊກດີ. ຖ້າວ່າແມ່ນທ່ານເປັນຜູ້ໂຊກດີ ທ່ານກໍຕິດຕໍ່ກັບມາທາງເມສເຊັນເຈີຂອງເພຈມີເດຍລາວ ຊຶ່ງວ່າທາງແອດມິນຈະໄດ້ຕິດຕໍ່ກັບເພື່ອສົ່ງເສື້ອໂປໂລທີ່ສວຍງາມໄປໃຫ້ຮອດໃຫ້ເຖິງມືຂອງທ່ານເລີຍເນາະ. ມາສະເຫຼີຍຄຳຕອບທີ່ຖືກຕ້ອງເນາະ, ສະເຫຼີຍຄຳຕອບທີ່ຖືກຕ້ອງ ສຳລັບຂໍ້ໜຶ່ງ ຄືໄດ້ຖາມໄປວ່າ ກອງປະຊຸມໃຫຍ່ຄັ້ງທີໜຶ່ງຂອງພັກໄດ້ໄຂຂຶ້ນຢູ່ບ້ານໃດ, ເມືອງໃດ, ແຂວງໃດ? ຄຳຕອບທີ່ຖືກຕ້ອງຄື ຢູ່ທີ່ບ້ານຫຍັງທີມງານ? ນີ້ປາກົດຢູ່ໜ້າຈໍເລີຍເນາະ, ບ້ານນາແມວ ເມືອງວຽງໄຊ ແຂວງຫົວພັນ. ຊົມເຊີຍສຳລັບຜູ້ທີ່ຕອບຖືກເດີເນາະ, ຊົມເຊີຍເນາະ. ໄດ້ໄຂຂຶ້ນຢູ່ທີ່ບ້ານນາແມວ ເມືອງວຽງໄຊ ແຂວງຫົວພັນ. ນັ້ນແມ່ນກອງປະຊຸມໃຫຍ່ຄັ້ງທີໜຶ່ງຂອງພັກພວກເຮົາ. ແລະ ຄຳຖາມຂໍ້ທີສອງທີ່ຖາມວ່າເນາະ, ໃນຄຳຖາມທີສອງ ແມ່ນໃຜໄດ້ຖືກເລືອກຕັ້ງເປັນເລຂາຄະນະຊີ້ນຳສູນກາງ ຫຼືວ່າເປັນເລຂາທິການໃຫຍ່? ຄຳຕອບທີ່ຖືກຕ້ອງຄືປະທານໄກສອນ ພົມວິຫານ. ປະທານໄກສອນ ພົມວິຫານ ໄດ້ຖືກເລືອກຕັ້ງເປັນເລຂາຄະນະຊີ້ນຳສູນກາງ ເລືອກເປັນທີ່ການໃຫຍ່. ສະນັ້ນພວກເຮົາຂໍສະແດງຄວາມຊົມເຊີຍກັບຜູ້ທີ່ຕອບຖືກ, ສະແດງວ່າທ່ານໄດ້ຟັງຂໍ້ມູນຈາກທາງລາຍການພວກເຮົາ ແລະ ກໍໄດ້ມີສ່ວນຮ່ວມກັບການລຸ້ນຮັບເສື້ອໂປໂລ ດ້ວຍການຖາມຕອບທີ່ໄດ້ຈາກຄວາມສາມາດຂອງທ່ານເອງເນາະ. ສະນັ້ນຂໍຊົມເຊີຍ ແລະ ກໍຂອບໃຈທີ່ວ່າໄດ້ປະກອບສ່ວນກັບລາຍການພວກເຮົາ, ມີສ່ວນຮ່ວມໄປນຳກັນ, ເພາະລາຍການພວກເຮົາລ້ວນແລ້ວແຕ່ຕ້ອງການຢາກຈະນຳສະເໜີຂໍ້ມູນເສັ້ນທາງແຫ່ງປະຫວັດສາດໃຫ້ກັບບັນດາທ່ານນັ້ນໄດ້ຮັບຊາບ, ໂດຍສະເພາະກໍແມ່ນຄົນຮຸ່ນໜຸ່ມ, ຊາວໜຸ່ມ, ເຍົາວະຊົນ, ອະນຸຊົນເນາະ, ໄດ້ຮັບຮູ້ຂໍ້ມູນຂ່າວສານໄປນຳກັນເນາະ. ຜູ້ໂຊກດີຂອງພວກເຮົາກໍແມ່ນຈະມີສີ່ທ່ານ, ພວກເຮົາຈະປະກາດໃນມື້ອື່ນ. ແລະ ມາເຖິງຕອນທ້າຍຂອງລາຍການ, ຂອບໃຈເນາະ ຫຼາຍໆຄົນທີ່ວ່າໄດ້ທັກທາຍກັນເຂົ້າມາ ແລ້ວກໍໄດ້ຮ່ວມຕອບຄຳຖາມ. ໃນຕອນທ້າຍນີ້ເນາະ ພວກເຮົາຂໍສະຫຼຸບຄື ກອງປະຊຸມໃຫຍ່ຄັ້ງທີ 1 ຂອງພັກປະຊາຊົນປະຕິວັດລາວ ບໍ່ໄດ້ເປັນພຽງການລວມໂຕກັນ, ແຕ່ເປັນບາດກ້າວທຳອິດຂອງການກຳນົດແນວທາງປະຕິວັດ ແລະ ເປັນຈຸດເລີ່ມຕົ້ນຂອງຂະບວນການປົດປ່ອຍຊາດ. ກອງປະຊຸມຄັ້ງນີ້ໄດ້ກາຍເປັນມູນເຊື້ອຈາກການຕໍ່ສູ້ດ້ວຍອາວຸດ ສູ່ການສ້າງສາປະເທດຊາດຢ່າງສັນຕິ. ມື້ນີ້ພວກເຮົາໃນຖານະທີ່ເປັນລູກລາວ, ຫຼານລາວ, ຄວນພາກພູມໃຈທີ່ໄດ້ເປັນລູກຫຼານຂອງຜູ້ທີ່ເສຍສະຫຼະຊີວິດເພື່ອປະເທດຊາດ, ສູ້ເພື່ອປະເທດຂອງພວກເຮົາ. ຊາດລາວຈຶ່ງມີວັນນີ້ ແລະ ຮ່ວມກັນສືບທອດອຸດົມການຂອງພັກຕໍ່ໄປ. ສະນັ້ນພວກເຮົາໃນຖານະທີ່ເປັນພົນລະເມືອງລາວ, ເປັນລູກລາວ, ຫຼານລາວ, ຕ້ອງມີຄວາມພາກພູມໃຈ ແລະ ທີ່ສຳຄັນກໍແມ່ນຮັກສາມູນເຊື້ອອັນດີງາມ, ຮ່ວມກັນສືບທອດອຸດົມການຂອງພັກພວກເຮົາ. ແລະ ມາຮອດນີ້ເວລາທາງລາຍການກໍແມ່ນໝົດລົງແລ້ວ. ຂອບໃຈທ່ານຜູ້ຊົມທີ່ໃຫ້ກຽດຕິດຕາມຮັບຊົມລາຍການ ຕັ້ງແຕ່ການອອກອາກາດເວລາ 12 ໂມງ ຜ່ານໄລຟ໌ສົດໂດຍເພຈມີເດຍລາວ. ຂອບໃຈທີ່ຮ່ວມກົດໄລ, ກົດຕິດຕາມ, ກົດແຊເພຈເນາະ, ຂອບໃຈຫຼາຍໆ. ແລ້ວກໍທີ່ສຳຄັນຂອບໃຈມາຍັງຜູ້ທີ່ໄດ້ສະໜັບສະໜູນລາຍການຂອງພວກເຮົາ, ເປັນຕົ້ນຂໍຂອບໃຈມາຍັງທະນາຄານຮ່ວມພັດທະນາ JDB, ຂອບໃຈ PTL Holding, ຂອບໃຈທະນາຄານ ST ຫຼືວ່າ ST Bank, ຂອບໃຈມາຍັງລາວເທເລຄອມເນາະ, ບໍລິສັດລາວໂທລະຄົມມະນາຄົມມະຫາຊົນ ທີ່ໄດ້ຮ່ວມສະໜັບສະໜູນແກ່ການຈັດທຳລາຍການເສັ້ນທາງແຫ່ງສາມວັນປະຫວັດສາດ, ຮ່ວມຍ້ອນຮອຍແຫ່ງປະຫວັດສາດ ເພື່ອນຳເອົາບົດຮຽນອັນທີ່ດີເລີດ, ນຳເອົາຄຸນຄ່າທາງປະຫວັດສາດມາສູ່ບັນດາຊາວໜຸ່ມ, ເຍົາວະຊົນ, ອະນຸຊົນ ແລ້ວກໍພ້ອມກັນຮ່ຳຮຽນເອົາຄຸນສົມບັດສິນທຳປະຕິວັດ ແລະ ມູນເຊື້ອອັນດີງາມຂອງຊາດລາວເຮົາ ເພື່ອຜັນຂະຫຍາຍນຳໄປສູ່ການສ້າງສາ ແລະ ພັດທະນາປະເທດຊາດໃນປັດຈຸບັນກໍຄືອະນາຄົດ. ສຳລັບຕອນນີ້ ສຸນິຕາ ພິມມະສອນ ພ້ອມດ້ວຍທີມງານມີເດຍລາວ ຕ້ອງຂໍລາໄປກ່ອນ. ເຊິ່ງລາຍການຂອງພວກເຮົາກໍແມ່ນຜະລິດໂດຍເນາະ ກົມສື່ມວນຊົນ ກະຊວງຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວ ສົ່ງຕໍ່ຂໍ້ມູນຂ່າວສານທີ່ທັນສະໄໝ, ຂໍ້ມູນຂ່າວສານທີ່ຖືກຕ້ອງວ່ອງໄວໃຫ້ກັບທ່ານຜູ້ຊົມ, ເພາະວ່າເພຈມີເດຍລາວຂອງພວກເຮົາເປັນເພຈທາງການ, ເປັນເພຈທີ່ຮວບຮວມເອົາຂ່າວສານທົ່ວປະເທດນຳສະເໜີຕໍ່ກັບທ່ານຜູ້ຊົມ. ສຳລັບຕອນນີ້ພວກເຮົາຂໍລາໄປກ່ອນ, ພົບກັນໃໝ່ໃນວັນຈັນເວລາ 12 ໂມງ. ຂໍຂອບໃຈ, ສະບາຍດີ. ບາຍບາຍ, ລາກ່ອນ.